ໃນຕອນເຊົ້າຂອງວັນທີ 27 ເມສາທີ່ຜ່ານມານີ້, ທ່ານ ໄກສອນ ຈັນສີນາ ເລຂາຄະນະບໍລິຫານງານພັກເມືອງໄຊຈຳພອນ ພ້ອມດ້ວຍການນຳຂັ້ນເມືອງ ຕະຫຼອດຮອດພະນັກງານ ແລະ ນັກທຸລະກິດ, ພໍ່ແມ່ປະຊາຊົນທຸກທົ່ວໜ້າຊາວເມືອງໄຊຈຳພອນ ໄດ້ເຂົ້າຮ່ວມພິທີຕັກບາດ ຖວາຍສັງຄະທານ ເນື່ອງໃນໂອກາດບຸນສົມໂພດພະພຸດທະຮູບປາງຊະນະມານ ທີ່ວັດໄຊສົມພອນ ວະນາລາມ ທີ່ຕິດພັນກັບການຈັດງານບຸນບັ້ງໄຟປະຈຳປີ 2025 ຂອງບ້ານນ້ຳສັກ, ຕາງໜ້າໃຫ້ພະສົງມີຍາທ່ານ ຄຳພອນ ອິນທະວົງ ຄະນະປະທານອົງການພຸດທະສາສະໜາສຳພັນລາວແຂວງບໍລິຄຳໄຊ, ປະທານອົງການພຸດທະສາສະໜາສຳພັນລາວເມືອງວຽງທອງ. ການຈັດງານບຸນໃນຄັ້ງນີ້ ຈຸດປະສົງກໍເພື່ອສົມໂພດພະພຸດທະຮູບປາງຊະນະມານ ເຊິ່ງເປັນປີທຳອິດພາຍຫຼັງກໍ່ສ້າງພະພຸດທະຮູບສຳເລັດ, ພ້ອມທັງເປັນການລະດົມທຶນນຳບັນດາພາກສ່ວນຕ່າງໆ ປະກອບສ່ວນເຂົ້າໃນການກໍ່ສ້າງສາລາໂຮງທຳຫຼັງໃໝ່ ທີ່ກຳລັງກໍ່ສ້າງຍັງບໍ່ທັນສຳເລັດ. ພາຍຫຼັງສຳເລັດພິທີຕັກບາດທາງສາສະໜາແລ້ວ, ມາຮອດຕອນທ່ຽງຂອງວັນດຽວກັນ, ທ່ານ ໄກສອນ ຈັນສີນາ ເລຂາຄະນະບໍລິຫານງານພັກເມືອງໄຊຈຳພອນ, ຍາທ່ານ ຄຳພອນ ອິນທະວົງ ຄະນະປະທານອົງການພຸດທະສາສະໜາສຳພັນລາວແຂວງບໍລິຄຳໄຊ, ປະທານອົງການພຸດທະສາສະໜາສຳພັນລາວເມືອງວຽງທອງ ກໍໄດ້ເຂົ້າຮ່ວມຈູດບັ້ງໄຟເພື່ອບູຊາ ຂໍຟ້າຂໍຝົນ ຕາມຮີດຄອງປະເພນີອັນດີງາມຂອງລາວເຮົາ, ເຮັດໃຫ້ຝົນຕົກຖືກຕ້ອງຕາມລະດູການ, ພໍ່ແມ່ປະຊາຊົນບັນດາເຜົ່າຢູ່ຊຸ່ມກິນເຢັນ, ປູກຜົນຜະລິດໃຫ້ໄດ້ຮັບໝາກຜົນຕາມເປົ້າໝາຍຈຸດປະສົງທີ່ວາງໄວ້.